ທັກທາຍສະບາຍດີ ຕອນບັນຍາກາດຕອນຄ່ອຍຄ່ຳລົງແລງເນາະ ປະມານ 3 ໂມງເຄິ່ງເນາະ 3 ໂມງເຄິ່ງຫາ 4 ໂມງ ທາງພໍ່ບ້ານພາເລາະເນາະ ໄດ້ອອກມາເກັບພາບບັນຍາກາດຢູ່ທີ່ບ້ານເລົ້າງົວເດີ ບ້ານເລົ້າງົວ ມາພາທ່ານຜູ້ຊົມເນາະ ມາເບິ່ງການພັດທະນາ ເພິ່ນລະໄດ້ມີແຜນການເນາະ ທາງຂັ້ນເທິງຜູ້ໃຫຍ່ເພິ່ນພຸ້ນລະ ເພິ່ນໄດ້ເຮັດທາງລາດຢາງເນາະ ປູຢາງ ປັດຈຸບັນນີ້ເພິ່ນກະໄດ້ເຮັດມາຫຼາຍເດືອນແລ້ວເນາະ ກະຊິເປັນບ່ອນເສັດສິ້ນແລ້ວເນາະ ເພິ່ນກຳລັງລົງຢາງເດີ ເພິ່ນກຳລັງລົງຢາງ ກຳລັງລົງຢາງ ເພິ່ນເຮັດອອກຈາກທາງເລກທີ 12 ຂຶ້ນໄປຫາບ້ານເລົ້າຫົວນາ ບ້ານກະບູດ ເພິ່ນລະຂຶ້ນພູຂຽວນະຄອນເນາະ ເພິ່ນພັດທະນາ ເພິ່ນພັດທະນາເສັ້ນທາງ ດຽວນີ້ເພິ່ນກະໄດ້ທາງດີທາງງາມລະ ທ່ານຜູ້ຊົມເອີຍ ໄປເບິ່ງພ້ອມກັນເລີຍເນາະ. ນີ້ລະຄືເພິ່ນລະກຳລັງເອົາລົດເຈີກເນາະ ເພິ່ນເອົາລົດເຈີກ ລົດກວາດນັ້ນລະເນາະ ເອົາວ່າແລ້ວກັນເນາະ ເພິ່ນມາກວາດດິນແຮ່ ດິນແຮ່ນີ້ເພິ່ນເອົາດິນແຮ່ຝາເດີ ເພິ່ນເອົາດິນແຮ່ຝາ ເພິ່ນບໍ່ໄດ້ເອົາດິນນ້ຳຂອງ ເພິ່ນເອົາ ເພິ່ນລະກວາດ ກວາດແລ້ວມັນ ເພິ່ນໂລເພິ່ນຫຍັງແລ້ວລະ ເພິ່ນກໍຊິໄດ້ລົງຢາງເນາະ ຕາມຄາດໝາຍຂອງເພິ່ນ ແຕ່ວ່າເພິ່ນຊິເຮັດທາງລົງຢາງສອງຊັ້ນເນາະ ເຫັນອ່ານເບິ່ງນຳປ້າຍເພິ່ນເນາະ ເພິ່ນວ່າຊິລົງຢາງສອງຊັ້ນ ມາເບິ່ງມາຊົມເດີ ບ້ານເລົ້າ ບ້ານຕານ ບ້ານຫົວນານີ້ລະ ເພິ່ນໄດ້ທາງດີທາງງາມແລ້ວ ເຈົ້າເພິ່ນກະ ຜູ້ເຮືອນໃກ້ເຮືອນຄຽງເພິ່ນກະດີໃຈ ຍິ້ມເປີ້ຍຍິ້ມເປີ້ຍຢູ່ນີ້ເດີ ທ່ານຜູ້ຊົມເດີ ຜ່ານມາເພິ່ນກະລຳບາກລຳບົນເນາະ ຂາຍເຄື່ອງຂາຍຂອງ ເຄື່ອງຂອງກະມັນເປັນຝຸ່ນເນາະ ບາດນີ້ມັນກະຊິບໍ່ເປັນແລ້ວບາດນີ້ ນີ້ລະ ນີ້ລະ ລົດກວາດ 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 ທ່ານຜູ້ຊົມ ດີໃຈນຳເດີ ດີໃຈນຳເດີ ເພິ່ນໄດ້ຖະໜົນຫົນທາງ ເພິ່ນໄດ້ທາງງາມທາງດີເນາະ ໄປມາສະດວກສະບາຍ ທ່ານຜູ້ຊົມເອີຍ ບາງບ່ອນເພິ່ນກະລົງຢາງແລ້ວ ຊັ້ນໜຶ່ງ ຍັງຕຽມລົງຊັ້ນສອງ ໂຕນີ້ນະເພິ່ນກຳລັງລົງຫີນ ລົງຫີນແລ້ວເພິ່ນຈັ່ງຊິໄດ້ລົງຢາງເນາະ ເພິ່ນເຮັດທາງປູຢາງສອງຊັ້ນເດີ ເພິ່ນກຳລັງໂລເດີ ພາຍຫຼັງລົດເຈີດ ເພິ່ນເຈີດແລ້ວ ແລ້ວເພິ່ນກະໂລ ຫຼັງຈາກໂລມັນແໜ້ນແລ້ວເນາະ ແໜ້ນແລ້ວເພິ່ນກະລົງຢາງ ນີ້ລະເພິ່ນກຳລັງເຮັດເດີ ດີໃຈນຳເດີ ດີໃຈນຳເດີ ເພິ່ນໄດ້ທາງດີທາງງາມເນາະ ເພິ່ນເຮັດອອກມາຈາກເລກທີ 12 ເລກທີ 12 ໄປມະຫາໄຊຍົມມະລາດພຸ້ນລະເນາະ ຫົວພູນາກາຍພຸ້ນລະ ເພິ່ນເຮັດອອກຈາກນີ້ລະ ເຂົ້າມາບ້ານເລົ້າ ບ້ານຕານ ບ້ານຫົວນາ ແລ້ວກໍຊອດໃສ່ບ້ານກະບູດ ເພິ່ນໄດ້ທາງດຳແລ້ວເດີ ເພິ່ນຊິລົງທາງດຳເນີ ຕາມແຜນການເພິ່ນວ່າຊິລົງສອງຊັ້ນ ທ່ານຜູ້ຊົມເອີຍ ອັນນີ້ຄືໂຮງຮຽນເພິ່ນເດີນີ້ເດີ ໂຮງຮຽນປະຖົມສົມບູນ ອັນນີ້ລະ ບ້ານເລົ້າງົວ. ມາເບິ່ງມາຊົມນຳກັນເດີ. ເພິ່ນໄດ້ທາງດີທາງງາມແລ້ວ ທ່ານຜູ້ຊົມເອີຍ, ຍັງແຕ່ທາງພໍ່ບ້ານພາເລາະນີ້ລະ. ເວລານັ້ນເຈົ້າຕ້ອງໄປກວດ ໜ້າບ້ານພໍ່ບ້ານພາເລາະຍັງເປັນທາງແດງຢູ່ເດີ. ຍັງເປັນທາງແດງ ທາງແດງ. ຮະ ອົດເອົາເນາະ. ມື້ໃດມື້ໜຶ່ງເພິ່ນກະ ເພິ່ນເຮັດບ່ອນອື່ນແລ້ວໝົດແລ້ວ ເພິ່ນກະຊິບໍ່ເຮັດຢູ່ໜ້າບ້ານເຮົາ ໄປເຮັດຢູ່ໃສບາດນີ້ເນາະ. ດີໃຈນຳເພິ່ນເດີ ໄດ້ທາງດີທາງງາມ ສວຍສົດງົດງາມ ໝົດທາງໄປທາງມາເນາະ. ນີ້ລະ ນີ້ລະຊີວິດໂລເພິ່ນເດີ. ເນາະ ອັນນີ້ຄືທາງເຂົ້າວັດເດີ ອັນນີ້ວັດບ້ານເລົ້າຫົວງົວ. ອັນນີ້ຄືລົດນ້ຳເພິ່ນ ລົດນ້ຳ ລົດນ້ຳ ເພິ່ນພົ່ນນ້ຳ ເພິ່ນພົ່ນນ້ຳ ພົ່ນນ້ຳ ພົ່ນນ້ຳແລ້ວເພິ່ນກະໂລເນາະ ເພິ່ນໂລ ຜູ້ກວາດໃຫ້ມັນແຫ້ງເນາະ. ສະອອນເດີ ສະອອນພໍ່ແມ່ປະຊາຊົນເພິ່ນໄດ້ທາງດີທາງງາມເນາະ. ເພິ່ນກຳລັງລົງຫີນ ລົງຫີນ ເພິ່ນປູຫີນດຳ ປູຫີນດຳແລ້ວເພິ່ນກະຢຽບກະໂລເນາະ. ພາຍຫຼັງຢຽບໂລແຫ້ງແລ້ວ ເພິ່ນກະຊິໄດ້ລົງຢາງ ລົງຢາງແລ້ວເພິ່ນກະເອົາຊາຍມາປຸກອີກເນາະ. ເພິ່ນຊິລົງຢາງສອງຊັ້ນ. ດີໃຈນຳເດີ ເພິ່ນໄດ້ທາງດີທາງງາມ. ຍາມຄ່ອຍຄ່ຳລົງແລງ ຍາມຄ່ອຍຄ່ຳລົງແລງ ພີ່ນ້ອງ ບ້ານຕານເນາະ ບ້ານຕານນອກ ບ້ານຕານໃນ ບ້ານເລົ້າງົວ ບ້ານເລົ້າຫົວນາ ເພິ່ນໄດ້ທາງດີແລ້ວເດີ. ເພິ່ນໄດ້ທາງດຳແລ້ວ ທາງດຳແລ້ວ ເພິ່ນລົງຢາງແລ້ວ ຫາກະລົງຊັ້ນໜຶ່ງເນາະ. ເພິ່ນວ່າເພິ່ນຊິເຮັດສອງຊັ້ນ ລົງຢາງສອງຊັ້ນ ຖືວ່າຮັບປະກັນຢູ່ເນາະ. ທາງອັນນີ້ກະທາງບໍ່ໄປຊິໄດ້ດອກ ທາງຜ່າໝູ່ບ້ານ ໄປຫາບ້ານ ຕັ້ງແຕ່ບ້ານຕານເນາະ ຕານນອກ ເລກທີ 12 ເຂົ້າໄປບ້ານເລົ້າຫົວນາ ບ້ານກະບຸດຊຽງແຫວນ ຊິໂຈະຢູ່ຫັ້ນບໍ່ ຫຼືເພິ່ນຊິຕໍ່ໄປພູຂຽວນະຄອນບໍ່? ມາເບິ່ງມາລຸ້ນນຳກັນເນາະ. ທາງຊາວບ້ານນີ້ກະໄດ້ມີໃບໜ້າໃໝ່ເນາະ ໜ້າຍິ້ມແຍ້ມແຈ່ມໃສລະ. ເພິ່ນໄດ້ທາງດີທາງງາມ ນ້ຳໃສໄຟສະຫວ່າງ ຫົນທາງດີແລ້ວກະໝົດແລ້ວເນາະ ທ່ານຜູ້ຊົມເນາະ. ໄດ້ທາງດີແລ້ວກະໝົດແລ້ວ. ນີ້ລະ ມັນຊິຈອດໃສ່ນີ້ເດີ ຊິຈອດໃສ່ທາງເລກທີ 12 ແລ້ວ ໄປມະຫາໄຊຍົມມະລາດ. ຄັນມາຮອດນີ້ລະຖືວ່າແວະຂວາມືເດີ ຄັນອອກມາແລ້ວຕາແຂກລະຂວາມື. ອັນນີ້ລະເປັນທາງເລກທີ 12 ຄັນໄດ້ທາງດີທາງງາມແລ້ວ ທ່ານຜູ້ຊົມເອີຍ ນະ. ການຖ່າຍທຳທັງເມັດທັງມວນເນາະ ແຕ່ຕົ້ນຈົນສຸດປາຍກະຊິປະມານນັ້ນລະ. ຈາກນີ້ໄປຂໍອະນຸຍາດນຳ FC ເນາະ ພາຍໃນ ຫຼື ຕ່າງປະເທດ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າຈະພາທ່ານຜູ້ຊົມໄປຮູ້ໄປເຫັນຫຼາຍໆບ່ອນເນາະ. ຄຳວ່າສະບາຍດີ ສະຫວັດດີຄັບ.